ເອົາຈິງ ຊີວິດນີ້ກໍບໍ່ໄດ້ຢາກຫາເງິນອວດໃຜ, ບໍ່ໄດ້ຢາກແຂ່ງກັບໃຜ, ບໍ່ໄດ້ຢາກພິສູດອີ່ຫຍັງກັບໂລກໃບນີ້. ແຕ່ສິ່ງທີ່ຢາກໄດ້ຫຼາຍທີ່ສຸດໃນຕອນນີ້ກໍຄື ຄວາມສະຫງົບສຸກ. ຄວາມສະຫງົບທີ່ບໍ່ຕ້ອງອະທິບາຍຕົວເອງກັບໃຜ, ບໍ່ຕ້ອງແລ່ນຕາມຄວາມຄາດຫວັງຂອງຄົນອື່ນ, ບໍ່ຕ້ອງໃຊ້ຊີວິດເພື່ອຕອບຄຳຖາມຄົນທີ່ເຮົາບໍ່ໄດ້ຢາກຕອບ. ເຮົາຕ້ອງເມື່ອຍກັບການທີ່ຈະຕ້ອງເຂັ້ມແຂງຕະຫຼອດເວລາ, ເມື່ອຍກັບການທີ່ຕ້ອງຍິ້ມໃຫ້ຖືກໃຈໃຜບາງຄົນ, ທັງທີ່ໂລກພາຍໃນເຮົາ, ເຮົາແຄ່ຢາກຢູ່ງຽບໆກັບຕົວເອງ. ຖ້າໃຜຮູ້ສຶກວ່າຊີວິດປັດຈຸບັນນີ້ມັນເມື່ອຍ ແລະ ເບິ່ງຄືບໍ່ມີຄວາມສຸກ, ມື້ນີ້ເຮົາລອງມາໃຊ້ຊີວິດໃຫ້ຊ້າລົງເບິ່ງບໍ? ເລືອກຟັງສຽງຂອງຫົວໃຈຕົວເອງເບິ່ງ. ເອົາຕົວເອງໄປຢູ່ກັບສິ່ງທີ່ມັນບໍ່ວຸ່ນວາຍ, ແລ້ວກໍຄ່ອຍໆປ່ອຍເບິ່ງເນາະ, ບາງຢ່າງທີ່ມັນເກີນຄວາມຈຳເປັນ, ປ່ອຍມັນອອກໄປຈາກຊີວິດແດ່. ວິທີນີ້ກໍບໍ່ໄດ້ແປວ່າເຮົາໜີໂລກ, ແຕ່ແຄ່ຮຽນຮູ້ໂລກໃບນີ້ດ້ວຍຄວາມເຂົ້າໃຈ, ແລ້ວກໍບໍ່ຕ້ອງໃຊ້ຊີວິດແບບທຳຮ້າຍໃຈຕົວເອງ. ສຸດທ້າຍແລ້ວ ນິຍາມຂອງຄວາມສຳເລັດມັນບໍ່ແມ່ນການມີທຸກຢ່າງ, ແຕ່ການໄດ້ເປັນຕົວເອງ.